ນີ້ແມ່ນເຮົາຊົມທ່ຽວທຳມະຊາດແຄມນ້ຳທາເນາະ. ຕອນນີ້ກຳລັງຂີ່ເຮືອລ່ອງລົງໄປທາງເຂື່ອນພີ່ນ້ອງ. ນີ້ຄືພາບທຳມະຊາດທາງເຂື່ອນ. ອັນນີ້ກໍມີໜ້າຜາເນາະ ອັນສວຍສົດງົດງາມ. ອີກບໍ່ດົນນ້ຳກໍຈະຖ້ວມແລ້ວ ຈະບໍ່ມີໃຜໄດ້ເຫັນອີກຕໍ່ໄປແລ້ວ. ມີພະນ້ອຍຢູ່ເທິງຜາ.